ເຄີຍມີເລື່ອງລາວເກີດຂຶ້ນ ພະມະຫາໂມກຄັນລານະໄປເຫັນເປດໂຕນີ້ ກໍເລີຍຖາມວ່າ ເຈົ້າມີລີ້ນຍາວ 5 ໂຍດ, ມີສີສະຕັ້ງ 9 ໂຍດ, ອັດຕະພາບຂອງເຈົ້າສູງເຖິງ 25 ໂຍດ, ເຈົ້າໄດ້ຮັບທຸກທໍລະມານຂະໜາດນີ້, ເຈົ້າເຮັດກຳຊົ່ວອັນໃດມານໍ ເຈົ້າຈຶ່ງເປັນແບບນີ້? ພະໂມກຄັນລານະໄປຖາມເພິ່ນຫັ້ນນະ. ລາວກໍເວົ້າຕາມຄວາມເປັນຈິງເລີຍ, ເປດໂຕນີ້ບອກວ່າ ຂ້າແຕ່ທ່ານຜູ້ຈະເລີນ, ໃນອະດີດຕະຊາດ ສະໄໝພະສຳມາສຳພຸດທະເຈົ້າພະນາມວ່າກັດສະປະ, ພິກຂຸທັງຫຼາຍກໍໄປທ່ຽວບິນທະບາດຢູ່ຫໍສັນ, ທ່ຽວບິນທະບາດແລ້ວກໍມາຢູ່ຫໍສັນ. ປະຊາຊົນທັງຫຼາຍຟັງທຳເນາະ, ໄດ້ຕ້ອນຮັບຂັບສູ່, ໄດ້ລ້າງຕີນ, ເຊັດຕີນ, ຈັດອາສະນະ, ຕຽມນ້ຳສັນນ້ຳໃຊ້ຖວາຍພິກຂຸທັງຫຼາຍເຫຼົ່ານັ້ນ. ໄດ້ຟັງທຳມະຄາຖາແລ້ວເກີດຄວາມເຫຼື້ອມໃສ, ເລີຍໄດ້ນຳເອົາບາດຂອງພິກຂຸທັງຫຼາຍເຫຼົ່ານັ້ນກັບໄປສູ່ເຮືອນຂອງຕົນເອງ, ນຳອາຫານບິນທະບາດນັ້ນເມືອມາເພື່ອຖວາຍແກ່ພະພິກຂຸທັງຫຼາຍ. ທ່ານຜູ້ຈະເລີນ, ໃນສະໄໝນັ້ນຂ້າພະເຈົ້າເກີດເປັນກາຕົນໜຶ່ງ, ໄດ້ຈັບຢູ່ທີ່ເທິງຍອດສາລານັ້ນ. ເມື່ອເຫັນຊາວບ້ານພະຍາຍາມນຳອາຫານມາຖວາຍແກ່ພະພິກຂຸທັງຫຼາຍຢູ່, ຂ້າພະເຈົ້ານີ້ອາໄສຄວາມໂລບຂອງຂ້າພະເຈົ້າເອງ ບິນລົງໄປຈັບເອົາຄຳເຂົ້າ, ຄາບເອົາຄຳເຂົ້າຂອງຊາວບ້ານທີ່ຈະນຳໄປຖວາຍແກ່ພະສົງນັ້ນມາບໍລິໂພກ ໄດ້ສາມຄຳໜຶ່ງ ວ່າຊັ້ນ. ທ່ານຜູ້ຈະເລີນ, ດ້ວຍບາບກຳນັ້ນແຫຼະ ເປັນເຫດໃຫ້ຂ້າພະເຈົ້າຫຼັງຈາກຕາຍຈາກຄວາມເປັນກາແລ້ວ ເຂົ້າເຖິງນະລົກອະເວຈີ ຕະຫຼອດຫຼາຍຮ້ອຍປີ ຫຼາຍພັນປີ ຫຼາຍແສນປີເປັນອັນມາກ, ຈົນແຜ່ນດິນໜາຂຶ້ນມາ 1 ໂຍດ. ພວກແມ່ອອກລອງຄິດເບິ່ງເດີ, ເວລາຂີ້ຝຸ່ນມັນພັດໄປພັດ ມັນຖືກລົມພັດໄປພັດມາ ພັດໄປພັດມາ ແລ້ວມັນທັບຖົມກັນຫັ້ນນະ, ໄດ້ແມັດໜຶ່ງນີ້ ພວກແມ່ອອກວ່າດົນບໍ່? ຮະ? ດົນເນາະ. ແຕ່ອັນນີ້ນີ້ນະ ທັງຝຸ່ນ ທັງຕົ້ນໄມ້ໃບຫຍ້າທີ່ມັນລົ້ມລົງ ທີ່ມັນສະຫຼັດໃບມັນລົງຫັ້ນນະ ຖົມກັນນີ້ສູງ 1 ໂຍດ, ສູງ 16 ກິໂລ. ລາວຕົກນະລົກຢູ່ສ່ຳຫັ້ນແຫຼະ ລາວວ່າ. ໄປກິນຂອງສົງນີ້ລະວັງ ລະວັງເດີຍາດໂຍມເອີຍ, ໂດຍສະເພາະຄົນໃກ້ວັດຄືພວກເຮົາ, ແມ່ຊີແມ່ຂາວຄືກັນ, ອ້າຍຈົວອ້າຍເນນຄືກັນ, ມັກກະທາຍົກວັດຄືກັນ. ອັນໃດເປັນຂອງສົງນີ້ນະ, ຫາກເຮົານຳໄປບໍລິໂພກເປັນຂອງຕົວເອງ, ຍັກຍອກເອົາມາເປັນຂອງຕົວເອງ, ເຈົ້າຈະເປັນພະສົງກໍຕາມ, ເຈົ້າຈະເປັນສາມະເນນກໍຕາມ, ອຸບາສົກອຸບາສິກາກໍຕາມ, ພໍ່ຊີແມ່ຂາວກໍຕາມ, ຈະເປັນເຫດໃຫ້ເຈົ້ານີ້ເຂົ້າເຖິງອະບາຍທຸກຄະຕິວິນິບາດນະລົກໄດ້. ພົ້ນຈາກນັ້ນມາຍັງມາເປັນເປດອີກ. ເພິ່ນເວົ້າໄວ້ແບບນີ້ວ່າ ຢາພິດທີ່ບຸກຄົນກິນແລ້ວເຖິງແກ່ຄວາມຕາຍ ຫຼື ທຸກປານຕາຍ ບໍ່ຊື່ວ່າຢາພິດເລີຍ. ແຕ່ວ່າຂອງສົງທີ່ບຸກຄົນປະທຸດສະຮ້າຍແລ້ວ ເຮັດໃຫ້ເສຍຫາຍແລ້ວ ເປັນຢາພິດຍິ່ງກວ່າຢາພິດອີກ ເພິ່ນວ່າ. ເຮົາເອົານ້ຳກົດມາກິນນີ້ ຢ່າງຫຼາຍກໍຕາຍແມ່ນບໍ່ແມ່ຂາວ? ຫຼື ທຸກປານຕາຍ. ແຕ່ເຮົາຈະບໍ່ເຂົ້າເຖິງອະບາຍທຸກຄະຕິວິນິບາດນະລົກຍ້ອນ. ແຕ່ຂອງສົງທີ່ເຮົາຍັກຍອກມາ ຫຼື ລັກຂະໂມຍເອົາມາເພື່ອບໍລິໂພກນີ້ນະ, ມັນເປັນຢາພິດຍິ່ງກວ່າຢາພິດ, ເພາະມັນຈະໄໝ້ເຮົາຢູ່ໃນປັດຈຸບັນ, ເຮັດໃຫ້ເຮົາເຂົ້າເຖິງອະບາຍທຸກຄະຕິວິນິບາດນະລົກນຳ. ຈາກນະລົກສູ່ນະລົກ, ຈາກອະບາຍສູ່ອະບາຍ, ຍັງມາເກີດເປັນເປດແບບນີ້ອີກ. ນີ້ເປັນໂທດຂອງສົງ. ອັນນີ້ຂະໜາດກາເດ້ນີ້ ໄປຄາບເອົາຄຳເຂົ້າທີ່ເຂົາຈະນຳໄປຖວາຍເພື່ອສົງ, ຍັງບໍ່ຮອດສົງຊ້ຳເດ້. ເຂົານຳມາແຕ່ເຮືອນ ເຂົາຈະໄປຖວາຍ. ເປັນເຫດໃຫ້ກາໂຕນີ້ນີ້ນະ ຕ້ອງຕົກນະລົກອະເວຈີ ສິ້ນພຸດທັນດອນໜຶ່ງ ຈາກພະພຸດທະເຈົ້າພະນາມວ່າກັດສະປະ ຈົນມາຮອດພະພຸດທະເຈົ້າພະນາມວ່າໂຄຕະມະ ຄືພະພຸດທະເຈົ້າຂອງເຮົານີ້ ມາເປັນເປດບາດນີ້. ພົ້ນຈາກນະລົກມາແລ້ວກໍມາເປັນເປດໃນສະໄໝພະພຸດທະເຈົ້າຂອງເຮົາເນາະ. ໂທດຫຼາຍບໍ່ນີ້ແມ່ຂາວນາງ? ໂທດຫຼາຍ. ສະແດງວ່າພະເຈົ້າພະສົງນີ້ເປັນພິດເປັນໄພເດ້ນີ້ ຍາດໂຍມເອີຍ, ຕ້ອງລະວັງເດ້ນີ້ນະ. ເຮັດດີນຳມີຄຸນມະຫັນ, ເຮັດໂທດນຳມີໂທດອະນັນ. ເພິ່ນເລີຍບອກວ່າ ຄຸນມະຫັນ ໂທດອະນັນ. ຄັນໄດ້ອຸປະຖາກດູແລ ໄດ້ຊ່ອຍເຫຼືອເກື້ອກູນ ໄດ້ເຮັດດີຕໍ່ເພິ່ນ ໂອ້ຍ ກຸສົນນັບປະມານບໍ່ໄດ້ເລີຍ ຍາດໂຍມເອີຍ ນັບປະມານບໍ່ໄດ້ວ່າມີອານິສົງເທົ່າໃດເນາະ. ຕົງກັນຂ້າມເດ້ ໄດ້ປະທຸດສະຮ້າຍເພິ່ນ ຕິສິນນິນທາເພິ່ນ ດຸດ່າວ່າຮ້າຍເພິ່ນ ຫຼືວ່າເຮັດໂດຍປະການຕ່າງໆທີ່ບໍ່ດີຕໍ່ເພິ່ນ ຫຼືເອົາຂອງສົງນັ້ນໄປບໍລິໂພກ ຍັກຍອກຂອງສົງໄປເປັນຂອງຕົນ ຈະເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກຕະຫຼອດການອັນຍາວນານ. ພົ້ນຈາກນະລົກມາແລ້ວຍັງມາເປັນເຜດອີກ. ອັນນີ້ໜ້າສົງສານ ໂດຍສະເພາະມັກກະທາຍົກວັດເດີ ແມ່ຂັນ. ມັກກະທາຍົກວັດນີ້ ໂອ້ ແຮ່ງບໍ່ເວົ້າແລ້ວນີ້ນະ. ຕາມວັດຕ່າງໆນະ ຄັນມີຄູບາອາຈານແນະນຳສັ່ງສອນດີແດ່ກະດີໄປເນາະ. ຄັນບໍ່ໄດ້ຍິນບໍ່ໄດ້ຟັງທຳເລີຍຫັ້ນນະ ຢາກແຕ່ໄດ້ເດ້ ອັນມັກກະທາຍົກວັດນີ້ກະໄດ້. ເຄີຍໄດ້ຍິນບໍ່ແມ່ອອກ ວັດເຄິ່ງໜຶ່ງ ກຳມະການເຄິ່ງໜຶ່ງຫັ້ນນະ. ລະວັງໂລດພວກເນີ້ຍ. ຄັນພວກແມ່ອອກໄປປະຕິບັດທຳຢູ່ວັດໃດ ເຫັນເຜດເລາະຢູ່ວັດ ບໍ່ຕ້ອງສົງໄສດອກ ບໍ່ສາລະວັດກະເຈົ້າອາວາດ ສອງອົງນີ້ແຫຼະ ອັນໄປເປັນເຜດເຝົ້າວັດຢູ່ຫັ້ນນະ. ບໍ່ແມ່ນເປັນເຈົ້າອາວາດແລ້ວຈະໄປສະຫວັນກັນເດ້ ຍາດໂຍມເອີຍ.